ຄະນະບໍລິຫານງານສູນກາງພັກ ອອກມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ ສະບັບເລກທີ 03/ຄບສພ ວັນທີ 12 ມີນາ 2025 ເພື່ອປັບປຸງພາລະບົດບາດ, ໜ້າທີ່, ຂອບເຂດສິດຂອງບັນດາກະຊວງ, ອົງການ ແລະ ພະແນກການຢູ່ທ້ອງຖິ່ນ ທີ່ນອນໃນເປົ້າໝາຍປັບປຸງກົງຈັກການຈັດຕັ້ງໃຫ້ໄປຕາມທິດກະຊວງໜຶ່ງ, ກົມໜຶ່ງ, ພະແນກການໜຶ່ງ, ຄຸ້ມຄອງຫຼາຍວຽກ, ຫຼາຍຂະແໜງການ, ທັງເປັນການປັບປຸງຊັບຊ້ອນ, ຈັດວາງບຸກຄະລາກອນຄືນໃໝ່ໃຫ້ແທດກັບຕົວຈິງ, ເນັ້ນຄຸນນະພາບເປັນຕົ້ນຕໍ, ແກ້ໄຂສະພາບພະນັກງານເຫຼືອບໍ່ພໍ, ບໍ່ຄວນເກື້ອກູນຫຼຸດຜ່ອນຈຳນວນພະນັກງານລັດຖະກອນດ້ວຍຮູບການຕ່າງໆ, ຊຸກຍູ້ສົ່ງເສີມໄດ້ຜູ້ດີຜູ້ເກັ່ງ, ພຽບພ້ອມຄຸນນະທຳ, ຄຸນສົມບັດ, ສິນທຳປະຕິວັດ, ກໍຄືດຶງດູດໄດ້ຜູ້ທີ່ມີຄວາມຮູ້ຄວາມສາມາດ, ເຮັດວຽກມີຄຸນນະພາບ, ຜູ້ໜຶ່ງເຮັດໄດ້ຫຼາຍວຽກ, ອຸທິດຕົນເພື່ອຮັບໃຊ້ປະຊາຊົນ ແລະ ປະເທດຊາດທີ່ແທ້ຈິງ ໃຫ້ມີຈຳນວນເພີ່ມຂຶ້ນ. ຄະນະບໍລິຫານງານສູນກາງພັກຕົກລົງປັບປຸງກົງຈັກການຈັດຕັ້ງດັ່ງນີ້: ໜຶ່ງ, ໂຮມກະຊວງແຜນການ ແລະ ການລົງທຶນເຂົ້າກັບກະຊວງການເງິນ, ເອີ້ນວ່າກະຊວງການເງິນ. ສອງ, ໂຮມກະຊວງພະລັງງານ ແລະ ບໍ່ແຮ່ເຂົ້າກັບກະຊວງອຸດສາຫະກຳ ແລະ ການຄ້າ, ເອີ້ນວ່າກະຊວງອຸດສາຫະກຳ ແລະ ການຄ້າ. ສາມ, ໂຮມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຂົ້າກັບກະຊວງກະສິກຳ ແລະ ປ່າໄມ້, ເອີ້ນວ່າກະຊວງກະສິກຳ ແລະ ສິ່ງແວດລ້ອມ. ສີ່, ໂຮມກະຊວງພາຍໃນຂຶ້ນກັບຄະນະຈັດຕັ້ງສູນກາງພັກ, ເອົາວຽກຄຸ້ມຄອງລັດຖະກອນ, ວຽກແຂ່ງຂັນຍ້ອງຍໍ ແລະ ວຽກອື່ນໆທີ່ສອດຄ່ອງກັບພາລະບົດບາດຂອງຄະນະຈັດຕັ້ງສູນກາງພັກ, ພ້ອມທັງຍົກຍ້າຍບຸກຄະລາກອນທີ່ເຮັດວຽກດັ່ງກ່າວໄປຂຶ້ນກັບຄະນະຈັດຕັ້ງສູນກາງພັກ, ໂອນວຽກປົກຄອງ, ວຽກແຜນທີ່, ວຽກຄຸ້ມຄອງມະຫາພາກດ້ານສາສະໜາ ແລະ ວຽກອື່ນໆ, ພ້ອມທັງບຸກຄະລາກອນທີ່ເຮັດວຽກໃນຂົງເຂດດັ່ງກ່າວ ໄປຂຶ້ນກັບຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ກະຊວງ, ອົງການອື່ນທີ່ເຫັນວ່າມີຄວາມສອດຄ່ອງ. ຫ້າ, ໂອນວຽກສື່ມວນຊົນ ຫຼື ວຽກຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ, ປ່ຽນຊື່ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ປ່ຽນຊື່ໃໝ່ເອີ້ນວ່າ ກະຊວງວັດທະນະທຳ ແລະ ການທ່ອງທ່ຽວ. ສຳລັບວຽກກົງຈັກລະອຽດ ຫຼື ກົມຂອງແຕ່ລະກະຊວງທີ່ຖືກໂຮມ, ຍຸບ, ໂອນ ຈະໄປຂຶ້ນກັບກະຊວງ, ອົງການໃດນັ້ນ, ມອບໃຫ້ຄະນະປັບປຸງກົງຈັກຄົ້ນຄວ້າ ແລະ ສະເໜີກົມການເມືອງສູນກາງພັກຕົກລົງ. ຫົກ, ກົງຈັກຂອງສະພາແຫ່ງຊາດຊຸດທີ 10 ແມ່ນສະເໜີໃຫ້ຄະນະປະຈຳສະພາແຫ່ງຊາດເປັນເຈົ້າການຄົ້ນຄວ້າ, ພິຈາລະນາ ເພື່ອຫຼຸດຜ່ອນກົງຈັກການຈັດຕັ້ງຂອງສະພາແຫ່ງຊາດທີ່ມີໃນປັດຈຸບັນໃຫ້ຍັງເຫຼືອຫ້າກຳມາທິການ ແລະ ຫ້ອງວ່າການສະພາແຫ່ງຊາດ. ເຈັດ, ການປັບປຸງກົງຈັກຢູ່ທ້ອງຖິ່ນ ຫຼື ນະຄອນຫຼວງ, ບັນດາແຂວງ ແລະ ເມືອງ ແມ່ນໃຫ້ປັບປຸງໂຮມເຂົ້າກັນຕາມຂະແໜງສາຍຕັ້ງທີ່ມີການປັບປຸງໂຮມເຂົ້າກັນຢູ່ກະຊວງ, ອົງການທີ່ກ່າວມາຂ້າງເທິງເຊັ່ນດຽວກັນ. ມາແລ້ວ ມາແລ້ວ! ໂຄງການດິນຈັດສັນງາມໆໃນຕົວເມືອງ, ເຂດບ້ານດົງນາທອງ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ປຸກສ້າງໄດ້ເລີຍ. ມີທາງຜ່ານກາງກວ້າງ 6 ແມັດ, ສະດວກສະບາຍ, ຈ່າຍສົດ ຫຼື ຈ່າຍຜ່ອນໄດ້ຍາວເຖິງ 15 ປີ. ໄລຍະນີ້ມີໂປຣໂມຊັນ ກົງເຕີນ້ຳ, ກົງເຕີໄຟ, ເສົາຮົ້ວ, ດິນຈີ່, ຊີມັງ, ຈ່າຍຄົບ, ມີໃບຕາດິນຂອບທອງໃຫ້ພ້ອມ. ຢູ່ໄກໄປບໍ່ຮອດ, ໂທຖາມກ່ອນ 020 5445 9565. ມີດິນເຂດຕົວເມືອງເປັນເລື່ອງໜ້າຍິນດີ, ເພາະໃນຕໍ່ໜ້ານີ້ຈະຈັບຈອງຍາກຂຶ້ນນັບມື້. ບໍລິສັດບຸນລ້ຽງຍິນດີຈັດໃຫ້.